ຕັກໜັກ ໆ ຫູສັ່ນເລີຍຈ້ະ. ໂອ້ຍ ຂ້າແຕ່ ໃສ່ບໍ່ຊິວ່າປາໄປວ່າກອງ ຫຼຸດຫົວໄມ້ຄ້ານ ຄ້ານຫຼຸດ. ເອີຍ ມາຫາຊ່ວຍແມ່ເຖົ້າມື້ດຽວກໍເລີຍເປັນຫາຍຊ້ຳ. ສະບາຍດີພີ່ນ້ອງ ສະບາຍດີ. ນີ້ຊິເມືອສວນພີ່ນ້ອງເອີຍ ຊິໄປຫາເອົາຜັກນຳແມ່ຢູ່ສວນ. ເພິ່ນເອົາ ໄດ້ເກັບຜັກຫຼາຍໆ ແລ້ວເພິ່ນເອົາມາບໍ່ໝົດ ຊິເອົາໄປຕະຫຼາດມື້ອື່ນ. ມີໝາກຫຸ່ງແດ່ ມີຜັກແດ່ພີ່ນ້ອງເອີຍ ແລ້ວມີຫຼາຍແຫຼະ ທີ່ວ່າຊິເອົາໄປຕະຫຼາດ. ກໍຊິພາພີ່ນ້ອງມາເບິ່ງບັນຍາກາດຍາມແລງ ເບິ່ງທຳມະຊາດຢູ່ທີ່ ສປປ ລາວ ພີ່ນ້ອງ. ນີ້ໄປກັບລູກນ້ອຍແດ່ຜູ້ໜຶ່ງ ກໍຊິໄດ້ຂ້າມນ້ຳພີ່ນ້ອງເອີຍ ຈະໄດ້ຂ້າມນ້ຳຂີ່ເຮືອພຸ້ນແຫຼະ ແຕ່ຂ້າມເຊຂີ່ເຮືອພວງໃຫຍ່. ຈ້າງຂີ່ເຮືອນີ້ກໍຊິ ນີ້ເດ້ນ້ຳເຊ. ລຸງ ລຸງ ກັບມາ ກັບມາ. ເກືອບມາບໍ່ທັນເຮືອ ຢ່າເອີຍ. ເກືອບບໍ່ທັນຂ້າມເຮືອ ພີ່ນ້ອງເອີຍ. ມາໄວ້ ລູກ ມາໄວ້ ມາຊິ ເອົາໄວ້ແດ່ລູກ ມາ ມາ ພໍ່ຢູ່ ອຶບ ອຶບ ວ້າ ໂອ້ຍ ໂຊເຟີນີ້. ໄປແຊ່ຜູ້ຊວນບໍ່? ຜູ້ຊວນ ໂອ້ ຈັບດີໆເດີ. ຕົກ ຕົກ ຕົກໄດ ຈັກເຂົາຖ່າຍລີ້ນໃໝ່ ສະມາດັງດັງ ອັນໃດ ຈັກຢູ່ບໍ່? ວ່າມັນດັງໜິມແລ້ວ ສະລິນໃໝ່ມັນກໍດັງໜິມ ແຕ່ວ່າມັນດັງບໍ່ແຮງ. ເພາະວ່າຫັ້ນ ມັນເຂົ້າໄປຫຼໍ່ລື່ນ ດິນມັນດີ ຖືກຕົວຫຼໍ່ລື່ນດີ ມັນກະ ໂອ້ຍ ຂອງແທ້ເລີຍນະ. ຕົວປຸກດຳແຫຼມບໍ່? ມັນໂຕໄອ້ບິດອອກແລ້ວເຂົາ. ຂອງແທ້ແລ້ວຫະ. ມັນມີແຕ່ຊື້ຕົວນັ້ນລະ. ແສນ ບໍ່ແມ່ນແສນສາມ ແສນສີ່ແລ້ວບໍ່ດຽວນີ້? ບໍ່ ຂ້ອຍເຄີຍຊື້ຢູ່ບ່ອນຫຼັງເຮືອນເຂົານັ້ນເດ້ ທາງອາຕາ. ຕົວໂອ້ຍ. ເທົ່າໃດຫະ? ຕົວນັ້ນລະ. ເທົ່າໃດຫະ? ແສນໜຶ່ງ. ແສນໜຶ່ງ. ບໍ່ກໍຊື້ຢູ່ຮ້ານຈີນ ບ່ອນຫົວຂົວຫັ້ນ ແສນປາຍເດ້ນີ້ ແສນຊາວເດ້. ຮອນດ້າມັນຂຽນໃສ່. ຮອນດ້າ ຮອນດ້າ. ຂ້າມຟາກແລ້ວ ເບິ່ງນ້ຳເຊນີ້ ນ້ຳເຊກະໝານ. ຄົນໜຶ່ງ 2000 ກີບ ຂ້າມເຮືອນີ້ພີ່ນ້ອງເອີຍ. ຂອງຈັກມັນດັງໜິມເດ້ ມັນຖືກດິນດີ. ໄປ ມາ ມື້ແລງຈະເອົາເງິນ. ຮຶບ ຮຶບ ຂ້າມຟາກມາຮອດຟາກນີ້ລະ ຈັກໜ້ອຍກໍຮອດສວນ. ຂີ່ເຮືອມາກະຄົນໜຶ່ງ 2000 ພຸ້ນ ຄ່າເມືອຊິຈ່າຍໃຫ້ເພິ່ນ. ໂອ້ ປາເມືອນອນນາທີໜຶ່ງພຸ້ນ. ໂອ້. ບໍ່ ເຫັນມັນແລ່ນຫັ້ນບໍ່? ແຖວນີ້ຈີນາຍກໍຫຼາຍເດ້ພີ່ນ້ອງເອີຍ. ນີ້ເດ້ ນີ້ ເວົ້າເລື່ອງຈີນາຍນີ້ ກ້ວຍຈີນາຍ ເຫັນບໍ່? ກ້ວຍຈີນາຍເດ້. ໂອ້ ເດ້ ຮອຍເຂົາຂຸດຈີນາຍເດ້ນີ້. ອັນໝ່ອງນີ້ແຫຼະ ອັນວ່າຄລິບກ່ອນນະວ່າ ທີ່ວ່າເອົາເຫັດປວກ ພີ່ນ້ອງເອີຍ ເຫັດປວກຄວາມຫຼາຍ ໄດ້ມາທາງນີ້ ທາງນີ້ ທາງພີ້ ທາງພີ້ ໄດ້ສອງກະຕ່າຕິ. ໄປ ຍ່າງໆ ພຸ້ນແມ່ ຢູ່ພຸ້ນ. ບົງຄື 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 ພີ່ນ້ອງເອີຍ ບົງຄື. ໄປ ຍ່າງໆ. ສະບາຍດີຕິລູກ ສະບາຍດີຕິ ສະບາຍດີຕິ. ຍ່າງໆ. ຮອດສວນລະພີ່ນ້ອງເອີຍ. ເອົ້າ ຊິມາຫຼອດເອົາ. ໂອ້ຍ ຮອດສວນ ນີ້ ສວນໝາກຫຸ່ງພີ່ນ້ອງເອີຍ. ອັນນີ້ກໍກົກໝາກ ອັນນ່າ ໝາກນາວ. ນີ້ກໍແມ່ນ ອັນທີ່ເຫັນເປັນຫຍ້າເດ້ພີ່ນ້ອງ. ນີ້ຂອງຄຳເປ້ເດ້ນີ້ ນີ້ເຫັນບໍ່? ມີແຕ່ພໍ່ຄຳເປ້ໝົດແລ້ວນີ້ ພໍ່ຄຳເປ້ຫຼາຍ ພຸ້ນ ແຖວທາງນັ້ນ. ໝາກຫຸ່ງ ອັນນີ້ກໍແມ່ນສະ ທີ່ວ່າຍາມແລ້ງເຮົາໂປ່ມຂຶ້ນມາ ແລ້ວກໍເວລາເຮົາປູກເຮົາກໍຫົດ. ອີຫຍັງຜາ? ໝາກຫຸ່ງ ອູ້ຍ. ມີແຕ່ໝາກຫຸ່ງ. ຕົ້ນໝາກຫຸ່ງຫຼາຍຂະໜາດ. ພໍ່ບອກຈະອອກແຕ່ຕຳເດີ້ ບໍ່ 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 ມັນໄດ້ເດ້. ນັ້ນກໍຫວີຕົວນີ້ບໍ່? ບໍ່ ຫວີບໍ່ໄດ້ ມັນໄດ້ລະ. ນີ້ໝາກກະຖິນ ໝາກກະຖິນ. ກິນໝາກກະຖິນພີ່ນ້ອງເອີຍ. ດຽວກໍວ່າຊິແມ່ເກັບໝາກຫຸ່ງພີ່ນ້ອງເອີຍ ດຽວວ່າ. ອ່ະ ພີ່ນ້ອງ ອ່ະ ຈະຖື ຊິເມືອເລີຍເດີພີ່ນ້ອງ. ພີ່ນ້ອງ ຊິເມືອເດີພີ່ນ້ອງ. ຖືໃຫ້ໃຜ ຖືໃຫ້ເຈົ້າບໍ່? ຖ່າຍໄປເລີຍບໍ່? ຖ່າຍເລີຍເດ້ນີ້. ໄປ ພີ່ນ້ອງເອີຍ. ອູ້ຍ ໜັກ ໜັກ ໜັກ. ຮູ້ເສັ້ນເລີຍຈ້ະ. ໂອ້ຍ ຂາແຕກ. ກໍຖ່າຍວ່າໃສ່ ຖ່າຍຕອນລົງ. ໃສ່ບໍ່ຊິວ່ານ້ຳປາໄປວ່ານ້ຳກອງ. ຫຼຸດຫົວໄມ້ຄານ ຄານຫຼຸດ. ເອີຍ ມາຫາບຊ່ວຍແມ່ເຖົ້າມື້ດຽວກໍເລີຍເປັນຮ້າຍຊ້ຳ. ແມ່ເຖົ້າກິນຊິຮ້າຍ. ເອີ ແມ່ເຖົ້າກິນຊິຮ້າຍ. ຮ້າຍລະ ຮ້າຍພໍຈັ່ງຊັ້ນ. ອັນນີ້ກໍເວົ້າເປັນ. ໄປ ຖືມາອີກ ເອົ້າ. ປາກອີກ. ຫື? ກະປາກ. ເອົ້າ. ແລະ ຂີ້ເປະ ຂີ້ກິນຂີ້ເປະ. ຫີນໃນຫົວມັນແຕກຫຼຸດອອກມາຫັ້ນ. ບໍ່ແມ່ນດອກ. ມັນບໍ່ເຂົ້າຮ່ວມຄ່າ. ຕາມາພີ້. ນີ້ ເບັນດຶບຄືຊິໄປ. ຫຼາຍກວ່າຂ້ອຍອີກດອກ ອັນນີ້ຢາກຕາຍ ໜັກເນາະ. ກໍໜັກແລ້ວ. ໄປຍ່າງລຸຍ. ມາ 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 ມຶງບໍ່ຈະປັກກິດູຊິ. ມາຫາຜັກຊະແມ່ເຖົ້າ. ໜັກ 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 ພີ່ນ້ອງເອີຍ ໜັກແຮງຂະໜາດ. ແບກຄົນມາຕ້ານກອງລຸງທິງ. ເພິ່ນໜັກ ເພິ່ນຍ່າງໄວຂະໜາດເດີ. ໂອ້ຍ ກິນຫູຊິ. ອອກກຳລັງກາຍແດ່ເຖາະ. ເຮົາກໍບໍ່ເຄີຍຫາບ ໜັກລະດັບ 50 ໂລພຸ້ນນະ ໝາກຫຸ່ງ. ຮະ ໝົດແລ້ວ ເອົາໄປ ຍ່າງ. ຕົວນັ້ນເຮົາລຸ່ມກໍຊິຫາບອີກເທື່ອໜຶ່ງ ພັກຜ່ອນຫາຍໃຈກ່ອນ. ໂອ້ຍ ລອຍເບິດບານພີ່ນ້ອງເອີຍ. ໂອ້ຍ ປວດເບິດບານ. ດົນແລ້ວບໍ່ໄດ້ຫາບ. ບໍ່ ໝາກຫຸ່ງກໍຫຼາຍເຕີບນະ. ຕຶກຂຶ້ນບໍ່ໄດ້ ມາ ຂ້ອຍອີກມາ. ໜັກຫຼາຍພີ່ນ້ອງເອີຍ. ໂອ້ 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 ຜູ້ດອນທ່າເລີຍເດີ. ແອວອ່ອນບໍ່? ແອວອ່ອນ ໜັກຊິຕາຍ ຊິເຮັດແອວ. ເປັນຈັ່ງໃດ? ເອີ ເອີ ລົງກ່ອນ. ມັນຈີກນີ້ ຕີດີນີ້ ນີ້. ໂອ້ ຄືໄດ້ກີ້ໆ ລົງຍານ. ເອີ ໄປ ຊານອອກມາຈີຊື່. ອ້າຍ ໜັກໄລຍະປານໃດແມ່ວ່າພຸ້ນນະ. ແຕ່ຄວາມຫຼາຍນະ. ໂອ້ຍ ໂອ້ຍ ມາ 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 ມາ. ໂອ້ຍ.